ເຈົ້າ ສະບາຍດີທ່ານຜູ້ຊົມ. ມື້ນີ້ກະທີມງານຈີເຊັນຂອງພວກເຮົາເນາະ ແລະ ທີມງານ Music Max Max on Tour ພວກເຮົາກໍໄດ້ມາໄກພໍສົມຄວນເນາະ ຈາກທີ່ຫຼວງພະບາງ ຂ້າມມາທີ່ວຽງຈັນ ແລ້ວກະຂ້າມມາປາກເຊ ແລ້ວກະມາເຖິງອັດຕະປືເນາະ ເມືອງສະໜາມໄຊ. ນີ້ຄືບ່ອນທີ່ທຸກທ່ານເຫັນຢູ່ຂ້າງຫຼັງນີ້ກໍຄືເມືອງສະໜາມໄຊ ທີ່ເພິ່ນໄດ້ຮັບຜົນກະທົບຈາກໄພພິບັດເນາະ ກໍຄືເຂື່ອນເຊນ້ຳນ້ອຍ ເຊນ້ຳຕຽນເນາະ ແຕກເນາະ ແລ້ວກະຫຼາຍຄອບຄົວທີ່ວ່າໄດ້ລົ້ມຫາຍຕາຍຈາກ ແລ້ວກະເຂົາເຈົ້າໄດ້ຍ້າຍອອກມາຈາກອັນນ່າ ບ່ອນໝູ່ບ້ານໂຕທີ່ໄດ້ຮັບຜົນກະທົບນັ້ນ ມາຢູ່ເຕັນຊົ່ວຄາວເນາະ ກໍຄືເຕັນທີ່ເຫັນຂ້າງຫຼັງຂອງໂລແມັກນີ້ເນາະ. ແລ້ວກະມື້ນີ້ພວກເຮົາໄດ້ມີໂອກາດໄດ້ມາແຈກເຄື່ອງເນາະ ມາບໍລິຈາກເນາະ ແລ້ວກະມີຫຼາຍພາກສ່ວນເນາະທີ່ມາບໍລິຈາກນຳພວກເຮົາ ກໍຄືຍາແມ່ບົວພັນເນາະ ຍາແມ່ບົວພັນ ດວງເດືອນ ແລ້ວກະຍາແມ່ຜາດີ ນໍລະສິງເນາະ ທີ່ມາບໍລິຈາກພ້ອມພວກເຮົາ. ທັງນັ້ນທັງນີ້ພວກເຮົາກໍຍັງມີສາທຸເນາະ ສາທຸດຳເນາະ ເພິ່ນກໍໄດ້ຮ່ວມທີມມາດ້ວຍ. ນອກຈາກນີ້ເຮົາກໍມີແຮງໃຈເນາະ ນ້ຳໃຈຈາກປະເທດສະຫະລັດອາເມລິກາເນາະ ກໍຄືລັດຄາລິຟໍເນຍເນາະ ສາທຸຈອຍເນາະ ສາທຸຈອຍ ເຊິ່ງວ່າເພິ່ນນັ້ນໄດ້ຢູ່ເມືອງໄວຊາເລຍເນາະ ແລະກະເມືອງປອກໂຕວິວເນາະ ທີ່ວ່າເພິ່ນບໍລິຈາກມາ. ເພິ່ນກໍມີພີ່ນ້ອງປະຊາຊົນລາວເຮົາຢູ່ພຸ້ນເນາະ ທີ່ມີນ້ຳໃຈອັນໃຫຍ່ຫຼວງເນາະ ບໍລິຈາກມາໃຫ້ພີ່ນ້ອງຊາວສະໜາມໄຊນີ້ເນາະ. ແລ້ວກະຂໍຂອບໃຈ LSTV ເນາະ LSTV ທີ່ວ່າຢູ່ປະເທດສະຫະລັດອາເມລິກາ ທີ່ວ່າເພິ່ນຈະໄປເຜີຍແຜ່ໃຫ້ທຸກຄົນຮູ້ວ່າພວກເຮົາມາບ່ອນນີ້ ພວກເຮົາມາຈິງເນາະ ພວກເຮົາມາແຈກດ້ວຍມືເລີຍເນາະ ແຈກກັບມືເລີຍ ໃຫ້ເຖິງມືປະຊາຊົນຜູ້ທີ່ໄດ້ຮັບຜົນກະທົບເນາະ ກໍຄືຜູ້ທີ່ສູນເສຍຄອບຄົວ ແລ້ວກະຜູ້ທີ່ໄດ້ຮັບຜົນກະທົບຕົວຈິງເລີຍເນາະ ເຮົາຈະແຈກດ້ວຍກັບມືເລີຍ. ນີ້ກໍຄືຢູ່ຂ້າງຫຼັງນີ້ຄືທຸກທ່ານເຫັນກໍຄືຍາແມ່ບົວພັນ ແລະ ຍາແມ່ຜາດີເນາະ ເພິ່ນມາແຈກດ້ວຍຕົວເອງເນາະ. ບໍ່ວ່າຈະມາດ້ວຍຫົນທາງທຸລະກັນດານປານໃດເນາະ ເພິ່ນກໍສາມາດມາແຈກ ມາເຖິງໄດ້ ມາແຈກໃຫ້ມັນເຖິງກັບມືເລີຍເນາະ ຈະຄ່ອຍໄດ້ດັ່ງໃຈເນາະ. ກະທັງນັ້ນທັງນີ້ກະຂໍຂອບໃຈອີກຕື່ມຜູ້ໃຫຍ່ໃຈດີເນາະ ກໍຄືທ່ານ ເພິ່ນຢູ່ປະເທດເພື່ອນບ້ານເຮົາ ມໍ່ໆເຮົານີ້ແຫຼະເນາະ ກໍຄືໜອງຄາຍເນາະ ເພິ່ນຢູ່ມໍ່ໆເຮົານີ້ແຫຼະ ກໍຄືຍາພໍ່ກິມກາຍເນາະ ແລ້ວກະຍາແມ່ກິມຕ້ຽວເນາະ ນາມສະກຸນເພິ່ນແມ່ນເອຍສະກຸນນີ້ ກໍຄືຍາພໍ່ກິມກາຍ ແລະ ຍາແມ່ກິມຕ້ຽວ ເອຍສະກຸນເນາະ ເພິ່ນໄດ້ໃຈດີເນາະ ເພິ່ນໄດ້ບໍລິຈາກມາຊ່ວຍເຫຼືອ ທີ່ວ່າເພິ່ນໄດ້ຝາກນ້ຳໃຈມາກະບໍ່ນ້ອຍກະຫຼາຍເນາະ. ອັນນີ້ທັງນັ້ນທັງນີ້ ເຖິງວ່າຈະເປັນນ້ຳໃຈທີ່ພວກເຮົາຈະບໍ່ສາມາດຊ່ວຍໄດ້ເຖິງໝົດຄອບຄົວ ກະບໍ່ເປັນຫຍັງເນາະ ເພາະອັນນີ້ກະເປັນນ້ຳໃຈໜຶ່ງທີ່ພວກເຮົາສາມາດເອົາສ່ວນໜຶ່ງເນາະ ມາຊ່ວຍສ່ວນໜຶ່ງ ເປັນສ່ວນໜຶ່ງທີ່ຊ່ວຍສັງຄົມໄດ້ເນາະ ຊ່ວຍຄົນທີ່ເພິ່ນທຸກຍາກທີ່ແທ້ຈິງເນາະ ທີ່ວ່າເພິ່ນທຸກແທ້ໆນີ້ ເຮົາຈະສາມາດຊ່ວຍໄດ້. ສະນັ້ນທ້າຍລາຍການຈີເຊັນພວກເຮົາເນາະ ມື້ນີ້ກະນຳທຸກຄົນມາເຮັດບຸນດ້ວຍກັນເນາະ. ເຮົາໄປຊົມພາບບັນຍາກາດຕ່າງໆ ໃນການແຈກຂອງກັນ ເຂົ້າຂອງກັນເລີຍເນາະ. ເຈົ້າ ທ່ານຜູ້ຊົມ ພວກເຮົາກໍຂໍຂອບໃຈອີກຕື່ມຄັ້ງໜຶ່ງເນາະ ມາຈາກທາງຝັ່ງສະຫະລັດອາເມລິກາເນາະ ລັດຄາລິຟໍເນຍເນາະ ກໍຊາວເມືອງໄວຊາເລຍ ແລ້ວກໍເມືອງປອກໂຕວິວເນາະ ທີ່ເພິ່ນມີນ້ຳໃຈອັນໃຫຍ່ຫຼວງເນາະ ທ້ອນໂຮມເປັນຈຳນວນເງິນເນາະ ກັບສາທຸຈອຍ ສົ່ງແຮງໃຈມາໃຫ້ຊາວສະໜາມໄຊ ເມືອງສະໜາມໄຊ ແຂວງອັດຕະປືເນາະ ແລ້ວກະເພິ່ນໄດ້ທ້ອນໂຮມນ້ຳໃຈມາໃຫ້ພວກເຮົາກໍ 5,378 ໂດລາເນາະ ແລ້ວກະເປັນຈຳນວນເງິນ 5,378 ໂດລາ ແລ້ວກະພວກເຮົາກະໄດ້ເອົາໄປຊື້ເຂົ້າເນາະ ຈຳນວນ 500 ເປົາ ເຂົ້າຈຳນວນ 500 ເປົານີ້ ຖືກເປົາໜຶ່ງກະ 9 ດອນເນາະ 9 ໂດລາເນາະ ແລ້ວກະນ້ຳຈຳນວນ 500 ແພັກເນາະ ນ້ຳນີ້ກະຖືກແພັກໜຶ່ງປະມານ 2 ດອນເນາະ. ອັນນີ້ແລ້ວກະມັນອາດຈະບໍ່ພໍເນາະ ຍັງເຫຼືອຢູ່ໜ້ອຍໜຶ່ງ ກະຍາແມ່ບົວພັນ ແລະ ຍາແມ່ຜາດີເພິ່ນໄດ້ເພີ່ມໃສ່ເນາະ ກໍຄືຄ່າຕ່າງລົດໄປຫັ້ນອີກຕື່ມເນາະ ແລ້ວກະຄ່າໂຊເຟີ ຄ່ານ້ຳມັນຕ່າງໆ ທີ່ເຮົາໃຊ້ບໍລິການ ເຊົ່າລົດຕ່າງເຄື່ອງຂອງໄປຫາເມືອງສະໜາມໄຊ ກໍໄກເຕີບເນາະ ຈາກປາກເຊໄປມັນກໍເກືອບປະມານ 300 ກວ່າຫຼັກເນາະ ໄປກັບ 600 ກວ່າຫຼັກປະມານນັ້ນ. ຈັ່ງໃດກໍຕາມເນາະ ເຮົາກໍຂໍຂອບໃຈນ້ຳໃຈຊາວເມືອງໄວຊາເລຍ ແລະກໍເມືອງປອກຕາວິວເນາະ ປະຊາຊົນເຮົາ ປະຊາຊົນລາວເຮົານັ້ນ ບໍ່ວ່າຈະຢູ່ໄກຢູ່ໃກ້ເນາະ ກໍລ້ວນແລ້ວແຕ່ມີນ້ຳໃຈ ອັນໃຫຍ່ຫຼວງເນາະ ທີ່ວ່າສົ່ງແຮງໃຈມາເຖິງຊາວເມືອງສະໜາມໄຊ ແຂວງອັດຕະປື ຜູ້ທີ່ໄດ້ຮັບຜົນກະທົບເນາະ. ແລ້ວກໍຂໍຂອບໃຈຫຼາຍໆທາງເພິ່ນເນາະ ແລ້ວກໍຂໍຂອບໃຈ LSTV ເນາະ LSTV ນີ້ເພິ່ນກໍເຜີຍແຜ່ພາບໃຫ້ພວກເຮົາ ແລ້ວກໍໃຫ້ພວກເຮົາຮັບຮູ້ວ່າເຮົາໄດ້ມາຕົວຈິງແທ້ເມືອງນີ້ ເຮົາໄດ້ມາເຖິງກັບທີ່ ແລ້ວກໍແຈ້ງກັບມືເລີຍເນາະ. ຂອບໃຈຫຼາຍໆ ແລ້ວກໍ LSTV ເນາະ. ເຈົ້າ ເພິ່ນກໍແຈ້ງໃຫ້ຄອບຄົວນັ້ນດ້ວຍມືເລີຍເນາະ ໂດຍຄອບຄົວລະໜຶ່ງຊຸດເນາະ ກໍຄືມີເຂົ້າສານອາຫານແຫ້ງ ເຂົ້າສານ ແລ້ວກໍມີນ້ຳເນາະ ແລ້ວກໍມີເສື້ອຜ້າຕ່າງໆ ທີ່ພວກເຮົາໄດ້ມາແຈກ ຄືເສື້ອຜ້າຂອງລາຍການ Music Max ນີ້ ລາຍການ TVG ເຊັ່ນນີ້ ຂອງພວກເຮົາໄດ້ມາແຈກເຖິງທີ່ເລີຍເນາະ. ອັນນີ້ເຮົາກໍດີໃຈເນາະ ອີ່ມບຸນເນາະ ມື້ນີ້ເຮົາໄດ້ມາແຈກດ້ວຍກັບມື ໄດ້ມາເຫັນດ້ວຍກັບຕາ ທີ່ວ່າເຮົາເຖິງມືເຖິງໃຈກັນເລີຍວ່າຊັ້ນຊະເນາະ. ເຈົ້າ ທ່ານຜູ້ຊົມ ທ້າຍສຸດນີ້ພວກເຮົາກໍຂໍຂອບໃຈພາກສ່ວນທີ່ກ່ຽວຂ້ອງເນາະ ບໍ່ວ່າຈະເປັນຍາແມ່ບົວພັນ ດວງເດືອນເນາະ ແລ້ວກະຍາແມ່ຜາດີ ນໍລະສິງເນາະ ແລ້ວກະອ້າຍກ້ວຍເນາະ ມິສເຕີກ້ວຍ ພວກເຮົາໄດ້ເດີນທາງຮ່ວມກັບພວກເຮົາມາບໍລິຈາກໃນຄັ້ງນີ້ກັບລາຍການ TVG ເຊັ່ນພວກເຮົາເນາະ. ທັງນັ້ນທັງນີ້ພວກເຮົາກໍຂໍຂອບໃຈຍາພໍ່ກິມກາຍ ແລະ ຍາແມ່ກິມຕ້ຽວເນາະ ເອຍສະກຸນເນາະ ທີ່ເພິ່ນເປັນຜູ້ບໍລິຈາກມາຈາກຝັ່ງປະເທດເພື່ອນບ້ານພວກເຮົາເນາະ ກໍຄືຝັ່ງໜອງຄາຍນັ້ນເອງເນາະ. ນອກຈາກນີ້ພວກເຮົາກໍຍັງຂໍຂອບໃຈພຸ້ນມາໄກເລີຍເນາະ ຈາກປະເທດສະຫະລັດອາເມລິກາເນາະ ກໍຄືລັດຄາລິຟໍເນຍເນາະ ສະຕູຈອຍເນາະ ສະຕູຈອຍ ເຊິ່ງວ່າເພິ່ນນັ້ນໄດ້ຢູ່ເມືອງໄວຊາເລຍເນາະ ແລະກະເມືອງປອກໂຕວິວເນາະ ທີ່ວ່າເພິ່ນບໍລິຈາກມາ ເພິ່ນກໍມີພີ່ນ້ອງປະຊາຊົນລາວເຮົາຢູ່ພຸ້ນເນາະ ທີ່ມີນ້ຳໃຈອັນໃຫຍ່ຫຼວງເນາະ ບໍລິຈາກມາໃຫ້ພວກເຮົາເນາະ ພວກເຮົານີ້ເປັນຜູ້ນຳວັດຖຸສິ່ງຂອງຕ່າງໆນີ້ມາບໍລິຈາກດ້ວຍມືເລີຍເນາະ ໃຫ້ກັບປະຊາຊົນຜູ້ໄດ້ຮັບຜົນອຸທົກກະໄພໃນຄັ້ງນີ້ເນາະ. ແລ້ວກະຂໍຂອບໃຈ LSTV ເນາະ ທີ່ສະຫະລັດອາເມລິກາເຊັ່ນດຽວກັນເນາະ. ຂໍຂອບໃຈທຸກພາກສ່ວນເລີຍເນາະ. ຖ້າວ່າທຸກທ່ານມີນ້ຳໃຈຢາກຈະມາດ້ວຍຕົວເອງກໍມາໄດ້ເທື່ອໜ້າເນາະ ແລ້ວກະຢາກຈະມາກັບພວກເຮົາເນາະ ກໍເດີນທາງມາໄດ້. ຖ້າວ່າພວກເຮົາທ້ອນໂຮມໄດ້ພຽງພໍ ແລ້ວກໍມີຄົນຈະມາ ຖ້າຈະມາເຖິງທີ່ນີ້ກໍຕ້ອງໃຈເຖິງເນາະ ເພາະວ່າມາໄກພໍສົມຄວນເນາະ. ມາເຖິງແລ້ວກໍໃຈເຖິງ ເຮົາຕ້ອງມາເຮັດບຸນດ້ວຍຕົວຈິງແທ້ໆ ດ້ວຍນ້ຳໃຈແທ້ໆເນາະ ມາມອບກັບມືເລີຍເນາະ ມອບກັບມືໃຫ້ປະຊາຊົນທີ່ເຮົາເຫັນຢູ່ຂ້າງຫຼັງນີ້ເນາະ ກໍຄືປະຊາຊົນທີ່ໄດ້ຮັບຜົນກະທົບໂດຍຕົງເລີຍເນາະ ທີ່ວ່າເຂົາເຈົ້າມີລາຍຊື່ລະອຽດເນາະ ເຂົາເຈົ້າມີນາຍບ້ານ ແລ້ວກໍມີລາຍຊື່ລະອຽດທີ່ເຮົາມອບໃຫ້ກັບມືເຂົາເຈົ້າເລີຍເນາະ. ແລ້ວກໍເຕັນເຂົາເຈົ້າຢູ່ທາງຫຼັງນີ້ກໍຄືເຕັນ ຄືເຫັນຢູ່ທາງຫຼັງໂລແມັກຕອນນີ້ນີ້ເນາະ ນີ້ກໍຄືເຕັນທີ່ວ່າຍາວໄປຮອດທາງຫຼັງເລີຍເນາະ ແປວ່າເປັນຮ້ອຍເຕັນທີ່ວ່າຫຼາຍພາກສ່ວນເພິ່ນມາຊ່ວຍເນາະ ຈາກສະຫະປະຊາຊາດເດ້ ຈາກຫຼາຍປະເທດເດ້ເນາະ. ເຕັນແລ້ວກໍມີທາງຟາກນັ້ນຟາກນີ້ເນາະ ເຕັນນີ້ຝັ່ງນີ້ກໍຍາວ ຍາວ ໂອ້ ສຸດສາຍຕາເລີຍເນາະ ເປັນຮ້ອຍ ບໍ່ຮູ້ວ່າຫຼາຍຄອບຄົວນີ້ພັກຢູ່ເຕັນໜຶ່ງນີ້ກໍມີປະມານສີ່ຫ້າຄົນຂຶ້ນໄປເນາະ ຢ່າງໜ້ອຍເນາະ ກໍຄືວ່າຫຼາຍພັນຄົນເລີຍແຫຼະເນາະ ທີ່ໄດ້ຮັບຜົນກະທົບໃນຄັ້ງນີ້ເນາະ. ກໍຂໍຂອບໃຈທຸກພາກສ່ວນຫຼາຍໆເນາະ ທີ່ວ່າມາຮ່ວມເຮັດບຸນນຳພວກເຮົາເນາະ ໃນທີມງານພວກເຮົາ TVG ເຊັ່ນ ແລ້ວກໍລາຍການ Max on Tour ພວກເຮົາເນາະ. ມື້ນີ້ອີ່ມບຸນຫຼາຍເນາະ ຂອບໃຈຫຼາຍໆເນາະ. ເອົາລະທ່ານຜູ້ຊົມ ຕອນນີ້ກໍເຖິງເວລາກັບບ້ານແລ້ວເນາະ ພວກເຮົາເນາະ. ລາຍການທີວີຈີເຊັນຂອງພວກເຮົາກໍໄດ້ມາໄກພໍສົມຄວນເນາະ ແຕ່ວ່າເຮົາກໍດີໃຈເນາະ ແລ້ວກໍເຕັມໃຈອີ່ມບຸນເນາະ ທີ່ເຮົາໄດ້ພາທ່ານຜູ້ຊົມມາທີ່ເມືອງສະໜາມໄຊ ແຂວງອັດຕະປື. ແຕ່ຕອນນີ້ເຮົາຢູ່ທີ່ສະໜາມບິນປາກເຊເນາະ ກໍເຖິງເວລາກັບບ້ານແລ້ວເນາະ. ຢ່າສູ່ລືມວ່າທຣິບໜ້າເນາະ ພວກເຮົາຈະໄປທາງໃດ ຈະໄປແມັກຊອນທົວ ຫຼືໄປແມັກຊອນເຮລ ໄປຊ່ວຍທາງໃດເນາະ ພວກເຮົາຈະພາທ່ານຜູ້ຊົມໄປເອງເນາະ. ມື້ນີ້ເຮົາກໍຂໍຂອບໃຈຍາແມ່ບົວພັນຢູ່ທາງຫຼັງນີ້ເນາະ ແລ້ວກໍຍາແມ່ຜາດີເນາະ ເພິ່ນທີ່ມາຮ່ວມເດີນທາງນຳລາຍການທີວີຈີເຊັນພວກເຮົາເນາະ. ຮູ້ສຶກວ່າອີ່ມບຸນຫຼາຍ. ສະນັ້ນເຮົາກໍຕຽມພໍ້ກັນໃໝ່ເນາະ ເຈີກັນໃໝ່ໃນທຣິບໜ້າເນາະ ວ່າເຮົາຈະໄປເຮັດບຸນຢູ່ບ່ອນໃດ ຫຼືວ່າເຮົາຈະໄປພາທ່ານຜູ້ຊົມໄປຊົມສະຖານທີ່ບ່ອນໃດນັ້ນ ແລ້ວເຈີກັນເນາະ. ບາຍບາຍ.